ໂອເຄ ສະບາຍດີເນາະ. ກະມື້ນີ້ຈະມາແນະນຳເນາະ ເຄື່ອງຕິດຕາມລົດເນາະ GPS ລຸ້ນ SignalTrack ເນາະ ເຊິ່ງວ່າລຸ້ນນີ້ເປັນລຸ້ນທີ່ໃຊ້ດີເນາະ ໃຊ້ດີຫຼາຍ. ກະຈະມີຂະໜາດບໍ່ໃຫຍ່ ແລ້ວກະບໍ່ນ້ອຍປານໃດເນາະ ພໍດີ ພໍດີເໝາະມື. ແລ້ວກະໂຕນີ້ນ້ຳໜັກຈະເບົາເນາະ. ໂຕແຜ່ນທາງຫຼັງນີ້ຈະເປັນແຜ່ນເຫຼັກກ້າເນາະ ເຫຼັກກ້າເອົາໄວ້ຕິດເວລາເຮົາເອົາໄວ້ໃສ່. ໂຕນີ້ກະຈະເປັນ ໂຕນີ້ຈະເປັນລະຫັດເນາະ ລະຫັດອັນນ່າ IME ເນາະ ຖືວ່າຈະເປັນລະຫັດເຄື່ອງ ແລ້ວກະຈະມີລະຫັດ ID ເພື່ອວ່າເຮົາເອົາໄວ້ລັອກອິນເຂົ້າແອັບເນາະ. ໂຕນີ້ຖືວ່າ ໂຕນີ້ຫັ້ນກະຈະມີບ່ອນໃສ່ຊິມຢູ່ນີ້ເນາະ ເຮົາແກະໂຕນີ້ອອກມາ. ລຸ້ນນີ້ກັນນ້ຳເນາະ ກັນນ້ຳ ແລ້ວກະຈະມີບ່ອນໃສ່ຊິມເນາະ ຈະມີໄຟສັນຍານບອກເນາະ ເອົາຊິມໃສ່ໄດ້ເນາະ ເອົາຊິມໃສ່ ກະມີບ່ອນສາກ. ໂຕນີ້ແບັດເຕີຣີຖືວ່າກຸ້ມຢູ່ປະມານເດືອນໜຶ່ງເນາະ ເດືອນໜຶ່ງສອງເດືອນ ຖ້າວ່າເຮົາບໍ່ໃຊ້ງານຫຼາຍເນາະ ຖ້າວ່າຢູ່ໂໝດສະແຕນບາຍ. ແຕ່ວ່າຖ້າເຮົາໃຊ້ປົກກະຕິກະຊິປະມານ 2 ອາທິດເນາະ ເອົາມາສາກໃໝ່. ລຸ້ນນີ້ໃຊ້ຊິມເນາະ ລາຄາ 450,000 ກີບ ໃຊ້ງານງ່າຍເນາະ. ຫຼັງຈາກເຮົາຕິດໄດ້ອັນນີ້ໃສ່ຊິມແລ້ວ ກໍຈະມາຕິດຕັ້ງເນາະ. ຫຼັງຈາກຕິດຕັ້ງແລ້ວ ເຮົາຈະມີແອັບເຂົ້າ ເຮົາສາມາດເບິ່ງແອັບຜ່ານໂທລະສັບເນາະ ຜ່ານໂທລະສັບໄດ້ເນາະ. ແອັບຂອງເຮົາກໍແມ່ນແອັບຂອງ ໂຕນີ້ເນາະ ຂອງ SignalTrack Pro ນີ້ເນາະ. ຫຼັງຈາກເຮົາເຂົ້າມາແລ້ວກໍຈະເຫັນເລີຍ ມັນກໍຈະມີໂຕນີ້ເນາະ ເຊິ່ງທາງຂ້າພະເຈົ້າໄດ້ລັອກອິນໄວ້ແລ້ວເນາະ. ມັນກໍຈະມີເຂົ້າເບິ່ງ ເບິ່ງງ່າຍເນາະ. ໂຕນີ້ແຜນທີ່ເນາະ ສາມາດເບິ່ງຈຸດໄດ້ເນາະ ມີຈຸດຂອງຕຳແໜ່ງລົດຢູ່ ແລ້ວກໍອັນນີ້ເຮົາເຂົ້າໄປຫາເລີຍກໍໄດ້ເນາະ ເວລາເຮົາຢາກແລ່ນລົດແລ່ນຫຍັງ ກໍຖືວ່າເຂົ້າໄປຕາມແຜນທີ່ ກໍຈະບອກຕຳແໜ່ງເສັ້ນທາງໃຫ້ເຮົາໄປໄດ້ເລີຍເນາະ. ແຕ່ວ່າອັນນັ້ນກໍອອກມາຢູ່ໂໝດປົກກະຕິ ໃຊ້ງ່າຍເນາະ ໂຕນີ້ຈະໃຊ້ງ່າຍ. ດຽວເຮົາຈະລອງເອົາກ່ອນເນາະ. ເວລາມັນຂຶ້ນສັນຍານແບບນີ້ມາ ບໍ່ໃຫ້ຕົກໃຈເນາະ ບໍ່ຕ້ອງກົດໂອເຄ ຫຼືກົດແຄນເຊິລໂລດເນາະ. ກໍສາມາດເບິ່ງໄດ້ ເລື່ອນຕຳແໜ່ງຢູ່ໃສເນາະ. ອັນນີ້ຄືຈຸດຕຳແໜ່ງຢູ່ ຖ້າວ່າເສັ້ນໂຕນີ້ມັນຈະບອກເນາະ ມັນຈະບອກວ່າມີກຳລັງອອນລາຍຢູ່ເນາະ ສັນຍານລົດກຳລັງຢຸດ ແບັດເຕີຣີເທົ່າໃດ ແລະເວລາເຮົາແລ່ນກໍຈະບອກເນາະ. ຖ້າວ່າລາຍຕາກໍສາມາດກົດປຸ່ມໂຕນີ້ອອກໄດ້ເນາະ. ໂຕນີ້ມັນຈະອອກໄປເລີຍເນາະ. ຖ້າເຮົາກົດນີ້ມັນກໍຈະມາຄືນເນາະ. ແລ້ວກໍເມນູມັນກໍຢູ່ດ້ານລຸ່ມນີ້ເນາະ ໃຊ້ງ່າຍ ກົດອອກມານີ້ເນາະ ຈະມີໃຫ້ເລືອກ. ໂຕນີ້ປຸ່ມຍ້ອນເບິ່ງຍ້ອນຫຼັງເນາະ ເວລາເຮົາໄປທາງໃດມາທາງໃດ ກໍຈະເຫັນວ່າລົດເຄື່ອນທີ່ໄປທາງໃດແດ່. ຈະໃຫ້ເວລາມັນໂຫຼດຢູ່ໜ້ອຍໜຶ່ງເນາະ ເວລາມັນດຶງຂໍ້ມູນຕົວເກົ່າເນາະ ມັນຈະຂຶ້ນກັບອັນນ່າຄວາມແຮງຂອງອິນເຕີເນັດເນາະ ຄວາມຊ້າ. ເຮົາໄປໃສມາກໍສາມາດກົດນີ້ໄດ້ເລີຍເນາະ. ເວລາລົດເລື່ອນມັນກໍຈະເລື່ອນເນາະ. ດຽວຈະຊູມໃຫຍ່ໃຫ້ເບິ່ງກ່ອນເນາະ ເພາະວ່າໂຕນີ້ລົດມັນບໍ່ໄດ້ໄປໃສ ກໍເລີຍວ່າບໍ່ເຫັນຕຳແໜ່ງມັນໄປເນາະ. ຖ້າມັນໄປກໍຈະເຫັນເສັ້ນຂຽວໆແບບນີ້ເນາະ ມັນຈະເລື່ອນໄປເນາະ ມັນຈະເລື່ອນແບບນີ້ເລີຍເນາະ. ສ່ວນແບັດເຕີຣີໂຕນີ້ໝົດບໍ່ເປັນຫຍັງເນາະ ມັນແຈ້ງອັນນັ້ນຊື່ໆ ແຕ່ວ່າຈິງໆ ເວລາເຮົາໃສ່ຢູ່ໝວດອັນນ່າ ໝວດຍ້ອນຫຼັງມັນຕ້ອງເປັນເນາະ. ສາມາດເລືອກແຜນທີ່ໄດ້ເນາະ ເລືອກແຜນທີ່ ຈະເບິ່ງແບບໝວດດາວທຽມ ເຮົາກໍສາມາດເລືອກໄດ້ເນາະ ເຂົ້າໄປຫຼິ້ນເບິ່ງເນາະ. ໂຕນີ້ມີເລືອກແຜນທີ່ອັດຕະໂນມັດ ເລືອກຫຍັງ ສາມາດເລືອກໄດ້ຕາມປົກກະຕິນີ້ເນາະ. ແຕ່ວ່າຄືຂອງເຮົານີ້ເອົາໂຕນີ້ຈະເບິ່ງງ່າຍກວ່າເນາະ ໂຕດາວທຽມໃສ່ເນາະ. ດຽວນີ້ກຳລັງອອນລາຍຢູ່ ເລກ ID ຫຍັງເນາະ ເຮົາໃສ່ ກໍງ່າຍໆເນາະ ຫຼິ້ນງ່າຍ ໃສ່ແອັບໃສ່ຫຍັງທຳມະດາເນາະ. ວັນນີ້ເຮົາຊິລອງເບິ່ງວ່າເຮົາຊິເອົາໄປໃຊ້ຈັ່ງໃດກັບລົດເນາະ ຂະໜາດມັນເໝາະນີ້ເນາະ. ດຽວເຮົາໄປເບິ່ງກ່ອນວ່າຊິເອົາໄປໃຊ້ລົດເນາະ ບັດນີ້ເນາະ. ຂະໜາດມັນຢູ່ທີ່ ໂອເຄ ດຽວນີ້ເຮົາກໍໄຂລົດມາເນາະ. ໂອເຄເນາະ ໂດຍຂະໜາດທີ່ນ້ອຍເນາະ ສະນັ້ນເຮົາກໍຈະໃຊ້ງ່າຍ. ແນມເຫັນບໍ່ເນາະ ມັນຈະເຫຼື້ອມໜ້ອຍໜຶ່ງ. ຈະເອົາເຊື່ອງໄວ້ຢູ່ກ້ອງນີ້ກໍໄດ້ເນາະ ມັນຈະມີເຫຼັກກ້າຢູ່ທາງຫຼັງນີ້ ເຮົາຈະຕິດໄວ້ນີ້ໄດ້ກໍໄດ້ເນາະ. ເອົາໃສ່ສະບາຍເນາະ ໃສ່ນີ້ກໍໄດ້ ຫຼືວ່າໃສ່ນີ້ກໍໄດ້ ໃສ່ນີ້ງ່າຍກວ່າເນາະ. ເຫັນບໍ່ ຈະເຫັນວ່າເຫຼັກກ້າຕິດດີເນາະ. ສະນັ້ນເຮົາເອົາໃສ່ ເຮົາກໍຈະເອົາໃສ່ຢູ່ພື້ນນີ້ກໍໄດ້ເນາະ. ໃສ່ໃນພື້ນລົດນີ້ເນາະ ຕິດກັບເລີຍເນາະ. ເຂົ້າໄປເບິ່ງກ່ອນ. ໂອເຄເນາະ ເຮົາເອົາໄວ້ໃນນີ້ຮຽບຮ້ອຍ ຕິດເລີຍ ຖືວ່າ ມັນກໍອອກມາໄດ້ເນາະ. ມັນເຫຼັກກ້າຖືວ່າຈະຕິດແໜ້ນເນາະ ຢູ່ພື້ນນີ້. ແຜ່ນຕົວນີ້ເຮົາຈະເອົາເຂົ້າໄວ້ໃນນີ້ກໍໄດ້ເນາະ ຕິດ. ຈາກນັ້ນກໍອອກມາເນາະ ເອົາຕິດໄວ້ບ່ອນໃດກໍໄດ້ ບ່ອນທີ່ວ່າມີເຫຼັກກ້າເນາະ ຫຼືວ່າເຮົາອາດຈະໄວ້ໃນເບາະລົດກໍໄດ້ເນາະ. ສົມມຸດວ່າເຮົາຢາກເຊື່ອງໄວ້ທາງຫຼັງລົດບໍ ຫຼືວ່າບ່ອນໃດທີ່ວ່າມັນມີອັນນ່າ ເຫຼັກກ້າຫຼືຫຍັງ ສາມາດຕິດໄວ້ໄດ້ເນາະ ເຊື່ອງໄວ້ບ່ອນໃດກໍໄດ້ເນາະ ສະບາຍ. ເຊື່ອງໄວ້ບ່ອນໃດກໍໄດ້ ເນາະ. ດຽວໃຫ້ເຫັນກ່ອນເນາະ ມັນອາດຈະບໍ່ເຫັນ ມືດແດ່ໜ້ອຍໜຶ່ງ. ໂອເຄເນາະ ໃສ່ພື້ນນີ້ກໍໄດ້ເນາະ ໃສ່ພື້ນແລ້ວກໍຖືວ່າໄດ້ເລີຍເນາະ ເປັນການທີ່ວ່າໃຊ້ງ່າຍວ່າຊັ້ນຊະເນາະ ຫຼືເຮົາອາດຈະເອົາໄວ້ໃນພື້ນລົດນີ້ກໍໄດ້ເນາະ ຖືວ່າເຮົາເນາະ ທັບຈັ່ງຊີ້ ໄວ້ພື້ນລົດໄດ້ເນາະ ຕິດເລີຍເນາະ ເຫຼັກກ້າຈະຕິດແໜ້ນເນາະ ເຫັນບໍ່? ເຮົາໃສ່ເນາະ ເຫຼັກກ້າເຮົາຈະຕິດແໜ້ນ ເຮົາວາງຊິມກໍຖືວ່າຕິດປັບເລີຍ ບໍ່ອອກເນາະ ແໜ້ນດີເນາະ ຖ້າຕິດຖືກຈຸດເນາະ ບໍ່ອອກງ່າຍໆເນາະ. ເຮົາອາດຈະໄວ້ໃນນີ້ ເຂົ້າໄປໄວ້ໃນນີ້ກໍໄດ້ເນາະ ເພື່ອວ່າໃຫ້ມັນຕິດແໜ້ນ. ໂອເຄເນາະ.